ສະບາຍດີ ມື້ນີ້ເຮົາຊິມາກິນຕົ້ມໝີ່ໄວໆ ແຊບໆ ເຂົ້າກັບລູກຊີ້ນ. ມື້ນີ້ເນາະ ບໍ່ມີຫຍັງກິນ ກໍເລີຍຕົ້ມໝີ່ກິນ. ມາເລີຍ ເຮົາມາກິນນຳກັນ ວ່າຊິແຊບຫຼືບໍ່ແຊບເນາະ. ໂອ້ຍ ໂອ້ ປຸກຄຣິວ ເອົາລະ. ແຊບ ຄັກໆໆ. ໃຜກໍບໍ່ຢາກກິນເນາະ ດຽວເຮັດໃຫ້ເບິ່ງນີ້ ນີ້ ຍຳໆນີ້ ເຂົາວ່າມັນບໍ່ແຊບນີ້ ເບິ່ງ. ແຊບ ຢູ ຄຳໃຫຍ່ໆ ຄຳໂຕໆ ເພື່ອພີ່ເພື່ອນ້ອງ ເບິ່ງເອົາ ພວກເດັກກະໂປກ. ໂອ້ ດຽວຄລິບໜ້າຈະມາກິນຕຳສົ້ມ. ງາມໆ ເຫີນຫາວ. ເຫີນຫາວ. ແຊບ. ຄຳໃຫຍ່ໆ ຄຳໂຕໆເລີຍ. ແຊບ. ລູກຊີ້ນຊື້ມາຈາກຕະຫຼາດ. ເອົາ ລູກຊີ້ນຕົກ ເອົາ ເອົາ ອໍ ຢູ່ນີ້ເອງ. ອັນນີ້ນະ ມັນກິນຕົກ ເອີ. ອະຮ່ອຍ ມາ ມາ ຄຳນີ້ຝາກເພື່ອນໆ ໃຫ້ມາເບິ່ງ ມອງໃໝ່ວ່າ. ແຊບ. ລູກຊິ້ນສີ່ຊິ້ນ ມຸງດູ ດູ ເຫຼືອນ້ຳ. ມັນຕ້ອງໝົດຢູ່ແລ້ວ. ໝົດ. ຄລິບນີ້ກໍພຽງເທົ່ານີ້. ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ. ກອດ.